ເດີ. ຕອນນີ້ເຮົາຂຶ້ນລົດຕູ້ແລ້ວພີ່ນ້ອງ ຂຶ້ນລົດ. ລຳບາກ ເຮັດໃໝ່ ເຮັດໃໝ່ຢູ່ລຳບາກ ຢູ່ຕາມຊີວິດເລີຍເນາະ. ພີ່ນ້ອງເອີຍ ອັນເຈົ້າຢູ່ແບບຊີ້ບໍ່? ປາດໂທ້ ໂດຍ ບັດນີ້ ປະແຕ່ ປະແຕ່ເຮົາຍັງນ້ອຍ ເຮົາຍັງບໍ່ຮູ້ຈັກ. ອໍ ແລ້ວກໍພໍ່ລະຕາຍປະ ຕາຍປະ ແລ້ວເຮົາກໍຢູ່ຄົນດຽວ. ຢູ່ຄົນດຽວ ບໍ່ມີພີ່ມີນ້ອງບໍ່? ບໍ່ມີ. ບໍ່ມີພີ່ມີນ້ອງ. ມາພີ່ນ້ອງເອີຍເນາະ ເມື່ອຄືນນີ້ທາງສະບຸນໄດ້ແຈ້ງທາງ FC ທຸກຄົນໄປແລ້ວເດີເນາະ. ກາບທັກທາຍສະບາຍດີ ສະບາຍດີພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີເນາະ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງສາວບຸນມາບ້ານເຮົາພີ່ນ້ອງເອີຍ. ເມື່ອຄືນນີ້ທາງສາວບຸນໄດ້ແຈ້ງທາງ FC ໄປແລ້ວເນາະ ວ່າທາງສາວບຸນນີ້ຊິເດີນທາງຂ້າມໄປທາງຝັ່ງໄທມື້ນີ້ພີ່ນ້ອງເອີຍ. ຈຸດປະສົງຂອງສາວບຸນກໍຄືຊິໄປຢ້ຽມລູກຊາຍທີ່ທຳງານຢູ່ທາງປະເທດໄທພຸ້ນແຫຼະເນາະ ຢູ່ແຖວໂຮງບານທຳມະສາດພີ່ນ້ອງເອີຍ. ມີ FC ເຮົາຖາມມາຫຼາຍຄົນວ່າ ລູກຊາຍຢູ່ແຖວໃດວ່າຊັ້ນ ທຳງານຢູ່ແຖວໂຮງບານທຳມະສາດໃກ້ໆຫັ້ນແຫຼະພີ່ນ້ອງເອີຍເນາະ. ສາວບຸນກໍຂອບມົກຂອບໃຈ FC ທຸກຄົນທີ່ຕິດຕາມ ແລະກໍໃຫ້ກຳລັງໃຈສາວບຸນເນາະ. ຂອບມົກຂອບໃຈເດີທຸກຄົນ. ມື້ນີ້ສາວບຸນກໍຊິເດີນທາງໄປແລ້ວພີ່ນ້ອງເອີຍ. ໄດ້ເວລາເນາະ ຕອນບ່າຍໆແຫຼະ ສາວບຸນກໍເລີຍມານັ່ງອັດຄລິບກ່ອນສາວບຸນຊິໄປ. ຈຸດປະສົງຂອງສາວບຸນກໍຄືຫາລູກຊາຍ. ມີ FC ເພິ່ນກໍຖາມເຂົ້າມາຢູ່ວ່າ ສາວບຸນເອີຍ ເອົາຂັບລົດມາເລີຍບໍ່ວ່າຊັ້ນ. ບໍ່ແມ່ນພີ່ນ້ອງເອີຍ ສາວບຸນບໍ່ໄດ້ເອົາລົດສ່ວນໂຕໄປເດີເນາະ ສາວບຸນຊິຂີ່ລົດສາຍທາງໄປ. ມື້ນີ້ກໍນັດລົດເພິ່ນມາຮັບຢູ່ເຮືອນພີ່ນ້ອງເອີຍ ແຕ່ບໍ່ຮູ້ວ່າຄ່າລົດເພິ່ນຈາກບ້ານຂອງສາວບຸນໄປຮອດອັນທ່າດ່ານ ຫຼືວ່າຂົວມິດຕະພາບໄທລາວນີ້ເທົ່າໃດ ດຽວສາວບຸນຊິໄປຖາມລາຍລະອຽດນຳກັນ. ມື້ນີ້ສາວບຸນກໍໄປກັບລູກຊາຍ ແລ້ວກໍມີເອື້ອຍ ແລ້ວກໍມີຫຼານສາວຜູ້ໜຶ່ງ. ບາງຄົນເພິ່ນກໍຊິຖາມຫາທາງພໍ່ໂຊກໄຊເນາະ ສ່ວນພໍ່ໂຊກໄຊເຮົາຄຸຍກັນທາງໂທລະສັບພີ່ນ້ອງເອີຍ ເພິ່ນຢູ່ນາ ມື້ເຊົ້ານີ້ເພິ່ນກໍເຂົ້າມາ. ບາງຄົນ FC ເພິ່ນກໍ ສາວບຸນຄືບໍ່ເຄີຍເຫັນອັນພໍ່ໂຊກໄຊວ່າຊັ້ນ. ເພິ່ນຢູ່ນາພີ່ນ້ອງ ເພິ່ນກໍບໍ່ຄ່ອຍເຂົ້າມາດອກ ລາວກໍມີວຽກຂອງລາວ ຖ້າມີວຽກລາວກໍເຂົ້າມາເນາະ. ສາວບຸນກໍຊິມາແຈ້ງ FC ຮູ້ພີ່ນ້ອງເອີຍ ຕອນນີ້ກຳລັງຊິເດີນທາງເນາະ. ພໍດີມື້ສາວບຸນຊິລົງເຮືອນໄປພີ່ນ້ອງເອີຍ ມີທາງ FC ເນາະ ຢ່າຟ້າວມາໃກ້ແມ່ລູກ ດຽວແມ່ແຈ້ງ FC ແລ້ວລູກຈັ່ງມາເດີ. ໄປ ຫຍັບໄປກ່ອນ ໄປແລ້ວຈັ່ງນັ້ນ. ພໍດີທາງ FC ເພິ່ນສົ່ງຄລິບມາໃຫ້ສາວບຸນໄດ້ເບິ່ງນຳກັນພີ່ນ້ອງເອີຍ. ສາວບຸນກໍເລີຍກົດເຂົ້າໄປເບິ່ງ ກໍພໍດີທາງຜູ້ຫຼັກຜູ້ໃຫຍ່ເພິ່ນກໍໄດ້ເບິ່ງນຳກັນ. ສາວບຸນກໍຊິໄດ້ແຈ້ງໄປນຳກັນເລີຍວ່າ ມີທາງ FC ເນາະ ຄອມເມັນມາວ່າໄປຫານ້ອງທີ່ນອນຢູ່ຕົ້ນໄມ້ແດ່ເດີວ່າຊັ້ນ. ພໍດີມື້ເຊົ້ານີ້ທາງສາວບຸນໄດ້ຄຸຍກັບທາງບ່າວຫຼ້າພີ່ນ້ອງ ເຈົ້າຂອງເຄສນີ້ແຫຼະເນາະ. ບ່າວຫຼ້າວ່າຢາກໃຫ້ສາວບຸນໄປຢູ່ມື້ນີ້ວ່າຊັ້ນ ໄປ ພໍດີສາວບຸນກະ ມື້ນີ້ສາວບຸນຊິຂ້າມໄປຝັ່ງໄທ ກໍເລີຍບໍ່ໄດ້ໄປມື້ນີ້ພີ່ນ້ອງ. ນີ້ແຫຼະ ຄລິບນີ້ແຫຼະເນາະ. ຊື່ເບີຍ ອໍ ເບີຍ ຄືວ່າຢູ່ໃນສະພາບນີ້ເລີຍແມ່ນບໍ່? ອັນນີ້ບໍ່ເຮືອນເຈົ້າ? ເຮືອນເກົ່າລະທີ່ຢູ່ພຸ້ນ ອັນນີ້ລະເຮັດໃໝ່ແບບຢູ່ລຳບາກ. ເຮັດໃໝ່ ເຮັດໃໝ່ຢູ່ລຳບາກ ຢູ່ຕາມຊີວິດເລີຍເນາະ. ພີ່ນ້ອງເອີຍ ອັນເຈົ້າຢູ່ແບບຊີ້ບໍ່? ປາດໂທ້ ພີ່ນ້ອງເອີຍ. ເພິ່ນນອນຢູ່ຕົ້ນໄມ້ພີ່ນ້ອງເນາະ. ອັນນີ້ສາວບຸນກໍຂໍອະນຸຍາດທາງບ່າວຫຼ້າເພິ່ນເນາະ ມື້ເຊົ້ານີ້ໄດ້ຄຸຍກັນ ທາງບ່າວຫຼ້າເພິ່ນກໍຊວນໄປຢູ່ວ່າຊັ້ນເນາະ. ພໍດີພີ່ນ້ອງເອີຍ ເຄສນີ້ແຫຼະ ພໍດີສາວບຸນກັບມາ ສາວບຸນຊິມີໂອກາດໄປຢ້ຽມຢາມຢູ່ ທາງຜູ້ໃຫຍ່ກໍຢາກໃຫ້ໄປຢູ່. ວ່າອັນຄວາມເປັນໄປມາຈັ່ງໃດນະ ຢູ່ກິນຈັ່ງໃດພີ່ນ້ອງເອີຍ. ອາດຊິຂໍຖາມໂຕເນາະ ອັນເລີ່ມແລກ ອັນພໍ່ແມ່ເຮົາເປັນຈັ່ງໃດ ເຮົາຢູ່ກັບໃຜ? ພໍ່ແມ່ເຮົາ ແຕ່ກີ້ເຮົາກໍ ແມ່ລະໄປປະພໍ່. ໂດຍ. ບັດນີ້ ປະແຕ່ ປະແຕ່ເຮົາຍັງນ້ອຍ ເຮົາຍັງ ພໍ່ລະຕາຍປະ ຕາຍປະ ລະເຮົາກໍຢູ່ຄົນດຽວ. ຢູ່ຄົນດຽວ ບໍ່ມີພີ່ມີນ້ອງບໍ່? ບໍ່ມີ. ບໍ່ມີພີ່ມີນ້ອງ. ບໍ່ມີພີ່ມີນ້ອງ. ວ່າເວລາ ໂດຍ ຈັກປີແລ້ວພໍ່ເຮົາຕາຍ? ຕາຍ 4-5 ປີໄປແລ້ວ. 4-5 ປີແລ້ວ ນັບແຕ່ອັນເພິ່ນຕາຍໄປ ພີ່ນ້ອງ ໄປຢູ່ໃສ? ຂໍອະນຸຍາດເນາະ ທາງບ່າວຫຼ້າເພິ່ນໄດ້ຄຸຍກັນກັບບ່າວຫຼ້າມື້ເຊົ້ານີ້ ຖ້າວ່າສາວບຸນບໍ່ໄດ້ຂ້າມໄປໄທ ສາວບຸນກໍຊິໄປຢູ່ມື້ນີ້ເນາະ. ພໍດີທາງຜູ້ໃຫຍ່ເພິ່ນກໍຕ້ອງການຢາກຊ່ວຍນ້ອງຄົນນີ້ຢູ່ ແຕ່ບໍ່ຮູ້ວ່າຊ່ວຍ ຈຸດປະສົງຊ່ວຍແບບໃດ ສາວບຸນກໍຍັງບໍ່ຮູ້ທີ່ແນ່ໆ. ທາງຜູ້ໃຫຍ່ກໍຢາກໃຫ້ສາວບຸນໄປ ແຕ່ພໍດີສາວບຸນກໍໄດ້ຄຸຍໄດ້ນັດກັນກັບລູກແລ້ວ ສາວບຸນກໍເລີຍບໍ່ຢາກເສຍຄຳເວົ້າເນາະ ເພາະວ່າເຮົາໃຫຍ່ແລ້ວນະພີ່ນ້ອງ. ໄປພຸ້ນແຫຼະ ສາວບຸນກັບມາ ຄອບຄົວຂອງນ້ອງນີ້ກໍເປັນຕາສົງສານ ເພາະວ່າບໍ່ມີພໍ່ບໍ່ມີແມ່ ນອນຕາມຕົ້ນໄມ້ວ່າຊັ້ນເນາະ. ສາວບຸນໄດ້ເບິ່ງແລ້ວມື້ຄືນນີ້ ໂອ້ ນ້ຳຕາກໍຢາກໄຫຼນຳ ໄດ້ຄິດໃສ່ສະພາບຂອງຕົວເອງນີ້ແຫຼະ. ມື້ນີ້ເນາະ ສາວບຸນກະເວົ້າໄດ້ສ່ຳນີ້ພີ່ນ້ອງເອີຍ. ສາວບຸນກັບມາເນາະ ສາວບຸນຊິໄປເບິ່ງເຄສນີ້ນຳ. ຖ້າວ່າສາວບຸນໄດ້ກັບມາ ສາວບຸນໄດ້ຄຸຍກັບທາງບ່າວຫຼ້າເປັນທີ່ຮຽບຮ້ອຍມື້ເຊົ້ານີ້ເນາະ. ຂອບອົກຂອບໃຈເດີທາງບ່າວຫຼ້າທີ່ໂທມາຫາສາວບຸນມື້ເຊົ້ານີ້ ຂອບໃຈຫຼາຍໆ. ທາງບ່າວຫຼ້າເພິ່ນໂທມາ ສາວບຸນທັກໄປຫາເພິ່ນ ເພິ່ນກໍເລີຍໂທມາຫາ. ຂອບໃຈຫຼາຍໆເນາະທາງບ່າວຫຼ້າ. ຂໍໃຫ້ຍອດວິວເຮັງ ອັນປັງໆເດີທາງບ່າວຫຼ້າເນາະ. ເຮັດວຽກພີ່ນ້ອງເອີຍ ສາວບຸນກະຊິເດີນທາງ ກະບໍ່ຮູ້ວ່າຊິໄປດົນຫຼືໄວສ່ຳໃດ ກະມີແຕ່ຕິດຕາມເບິ່ງເນາະ. ທາງ FC ເຮົາກະໃຫ້ກຳລັງໃຈສາວບຸນມາຫຼາຍພີ່ນ້ອງເອີຍ. ສາວບຸນກະເຮັດວຽກເຮັດງານມາດົນພີ່ນ້ອງເອີຍ ສາວບຸນກະເລີຍຖືໂອກາດນີ້ພັກຜ່ອນໄປຢ້ຽມທາງລູກຊາຍນຳ ຢູ່ລັງສິດພີ່ນ້ອງ ຢູ່ແຖວໂຮງບານທຳມະສາດເນາະ. FC ກະແນະນຳມາຫຼາຍ ໄປລົງຟິວເຈີເດີ ຈັ່ງຊັ້ນຈັ່ງຊີ້. ສາວບຸນກະເບິ່ງວ່າຊິໄປລົງບ່ອນໃດ ເພາະວ່າດຽວຊິຕິດຕໍ່ທາງລູກຊາຍນຳວ່າ ໃຫ້ແມ່ລົງບ່ອນໃດ ບ່ອນໃດທີ່ວ່າມັນໃກ້ກັບບ່ອນທີ່ເພິ່ນເຮັດວຽກເນາະ. ຕິດຕາມເບິ່ງ ແລະ ໃຫ້ກຳລັງໃຈສາວບຸນແດ່ເດີນະ. ຂອບອົກຂອບໃຈທຸກກຳລັງໃຈທີ່ໃຫ້ສາວບຸນມາ. ແຕ່ໂຊກໄຊນະຊິຢູ່ນຳປ້າພີ່ນ້ອງເອີຍ ພໍ່ວ່າຢູ່ນາເນາະ ແຕ່ບໍ່ຮູ້ໂຊກໄຊເປັນຈັ່ງໃດ. ໄປຫາລູກຊາຍກົກກ່ອນພີ່ນ້ອງ ໄປກັບລູກຊາຍຄົນທີສອງນີ້ແຫຼະ ລຸ້ນໄປນຳກັນພີ່ນ້ອງ ໄປໃຫ້ກຳລັງໃຈສາວບຸນແດ່. ຖ້າວ່າ FC ທ່ານໃດເນາະ ເພິ່ນສົນໃຈຢາກຮູ້ປະຫວັດຂອງສາວບຸນທີ່ເຄີຍໄປທ່ຽວໄທ ເອີຍ ໄປທຳງານຢູ່ໄທ ກະໃຫ້ຄອມເມັນມາເດີ ວ່າໃຜຢາກຮູ້ ສາວບຸນຊິເລົ່າໃຫ້ຟັງເບິດ ຕັ້ງແຕ່ສາວບຸນເລີ່ມໄປທຳງານທີແລກວ່າໄປແບບໃດຈັ່ງໃດ ໃຫ້ຄອມເມັນມາ ຖ້າໃຜຢາກຮູ້ເນາະ. ບາງຄົນເພິ່ນກະຖາມສາວບຸນມາຢູ່ ໄປທຳງານຢູ່ໄທເທົ່າໃດປີກະບໍ່ໄດ້ລົດກະບະວ່າຊັ້ນ ມາເຮັດຢູທູບນີ້ໄດ້ລົດກະບະ. ໄປທຳງານຢູ່ໄທກະແມ່ນຢູ່ພີ່ນ້ອງເອີຍ ດຽວສາວບຸນຊິເລົ່າໃຫ້ຟັງ. ລົດຄັນນີ້ສາວບຸນກໍເຄີຍເວົ້າແລ້ວວ່າສາວບຸນໄດ້ມາແບບໃດ ບໍ່ໄດ້ໄດ້ມາຈາກອັນຢູທູບຢ່າງດຽວດອກ. ສາວບຸນກໍຂາຍສິ່ງຂາຍຂອງ ຂາຍນຳເຮືອນນຳຊານ ຂາຍເພື່ອຊິໄດ້ລົດຄັນນີ້ເນາະ. ລຳພັງເງິນເດືອນຢູທູບສາວບຸນນະບໍ່ຫຼາຍດອກ ທຸກຄົນກໍຄືຊິຮູ້ ເບິ່ງຍອດວິວກໍຮູ້ພີ່ນ້ອງ ຫຼັກພັນຕົ້ນໆຂອງສາວບຸນເນາະ. ແຕ່ຈັ່ງໃດກໍສາວບຸນຂໍຂອບໃຈ FC ທຸກຄົນເນາະ ແລ້ວກໍຂອບບຸນຂອບຄຸນຜູ້ໃຫຍ່ທຸກຄົນທີ່ຄອຍຕິດຕາມ ແລ້ວກໍໃຫ້ກຳລັງໃຈສາວບຸນເດີ. ພຸ້ນແຫຼະພີ່ນ້ອງ ໄປພົບໄປພໍ້ກັນ ດຽວສາວບຸນຊິອອກໄປຂ້າງນອກກ່ອນ ບາດນີ້ຮ້ອນລະ. ຈຸດປະສົງໄປຫາລູກຊາຍ ກັບມາພຸ້ນແຫຼະ ທາງນ້ອງນ້ຳຝົນກໍໄດ້ ມື້ເຊົ້ານີ້ກໍແຊັດຫາແລ້ວວ່າແມ່ຊິໄປໄທກ່ອນເດີວ່າຊັ້ນເນາະ. ໄປ ດຽວອອກດ້ານນອກກ່ອນພີ່ນ້ອງ ຮ້ອນລະ ເຫື່ອແຕກເຫື່ອແຕນລະ ພີ່ນ້ອງ. ອອກມາຂ້າງນອກເລີຍ ຜູ້ຕຽມຖົງ. ໂຊກໄຊ ສະບາຍດີປ້າລຸງກັນລູກ. ສະບາຍດີປ້າລຸງ. ນ້ອງທວນເດ້ລູກ ສະບາຍດີປ້າລຸງດູ. ໂອ້ຍ ລູກແກ້ວ ໄປພຸ້ນລະ. ຜູ້ທາງປ້າກໍສະບາຍດີເດີ ຜູ້ນີ້ຫຼານສາວ ຜູ້ຊິໄປນຳກະ ຈັກຊິແມ່ນຫຼານສາວຄືຫຼານຊາຍເດ້ນີ້. ມາພີ້ ມາພີ້ ແມ່ຊິເວົ້ານຳ. ສະບາຍດີ. ໃສ່ບັກອ້າຍເດ້ ໃສ່ລົດເພິ່ນມາແລ້ວບໍ່ນາງ? ໂອ້ ປ້າເອີຍ ບັດນີ້ເບິ່ງລູກເບິ່ງຫຼານເດີ ໄປກໍປະມານອາທິດນີ້ແຫຼະຊິມາ. ໂດຍ ເບິ່ງແຍງກັນເດີ ຢູ່ເຮືອນສອງເຖົ້າກໍໄດ້ ມີແຕ່ສາວໂສດໄດ້ສອງຄົນ. ເດ້ ລູກຊາຍເຮົາ ໂດຍ ສະບາຍດີ ສະບາຍດີ. ເກັບເບິດແລ້ວເຄື່ອງຂອງນະ? ໂດຍ ເກັບເບິດແລ້ວ. ຮຽບຮ້ອຍແມ່ນບໍ່? ໂດຍ. ເປັນຈັ່ງໃດເຮີ້ຍ? ຕື່ນເຕັ້ນບໍ່? ຮູ້ສຶກຕື່ນເຕັ້ນ ຮູ້ສຶກຕື່ນເຕັ້ນ. ແມ່ກໍ 10 ປີໄດ້ບໍ່ໄດ້ໄປອັນກຸງເທບເນາະ ມື້ນີ້ກໍຈັກຊິຮອດໃສແຫຼະພີ່ນ້ອງເອີຍ. ດຽວຊິ ແມ່ເດ້ລະນາງ ອາບນ້ຳ ອາບນ້ຳ. ຈັບກ້ອງດູລູກ. ໂຊກໄຊເອີຍ ຟັງແມ່ຊິບອກ ຫັນໜ້າມາ ອຸ້ຍ ເວົ້າມ່ວນໆ ແມ່ໄປຫາອ້າຍເທ່ກ່ອນເດີ ເດີ ຢູ່ເຮືອນນຳປ້າເດີລູກເດີ ໂດຍ ໃຊ່ໄໝ? ໂດຍ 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 ແມ່ໄປຫາອ້າຍເທ່ກ່ອນ ໂຊກໄຊ ຈະມາເດີ ແມ່ໄປຈັກມື້ ແມ່ຊິມາຊິ ແມ່ໄປຈັກມື້ ແມ່ໄປຊ່ຳນີ້ ຫ້າມື້ ໂອ້ຍ ເບິ່ງໃຊ້ຊ່ອຍຊິຂາດແລ້ວອັນນີ້ ໂຊກໄຊເຂົ້າໂຮງຮຽນເດີ ເດີ ອາບນ້ຳເດີ ເບິ່ງ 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 ຊື້ໃຊ້ຊ່ອຍເງິນພີ່ນ້ອງ ນັ່ງລົງ ນັ່ງລົງກ່ອນ ຄິດຮອດແມ່ ແມ່ຄິດຮອດເດີ ແມ່ໄປເດີ ແມ່ຊິມາເດີ ຢ່າດື້ເດີລູກເດີ ບອກຟັງຄວາມເດີ ໃສ່ລົດເພິ່ນມາເລີຍ ໄປ ໂອ້ຍ ຊິແຫຼະ ລູກຊາຍກະພີ່ນ້ອງເອີຍ ປະມານນີ້ແຫຼະ ພໍ່ນະຢູ່ນາ ໄປ ສະໄປກ່ອນເດີປ້າເດີ ໄປດີ ໂຊກດີ ໂຊກດີ ໄປ ເບິ່ງໂຊກໄຊ ໄປ ໄປສົ່ງແມ່ຂຶ້ນລົດໄປ ພີ່ນ້ອງເອີຍ ລົດມາແລ້ວ ໄປບໍ່ໂຊກໄຊ ໄປນຳແມ່ບໍ່ລູກ ຮະ ໄປບໍ່ ໄປບໍ່ນຳແມ່ ໄປບໍ່ ໂອ້ ປອງໂມກໍບັດປູກກ່ອນ ແມ່ໄປຫາອ້າຍເທ່ກ່ອນເດີ ແລ້ວແມ່ຊິມາເດີລູກເດີ ໂຊກໄຊຮູ້ເດີ ເອີ ມື້ໃດວັນເສົາວັນທິດຈັ່ງໄປເດີ ໜ້າບູດແທ້ອັນນີ້ ຄິດຮອດແມ່ບໍ່ ແມ່ໄປນະ ຫຶ ຄິດຮອດບໍ່ແມ່ນະ ໄປ ໄປນະ ຂົນມາໃຫ້ແດ່ ໃສ່ເບິ່ງ ໃສ່ເດ້ລົດເພິ່ນນີ້ເນາະ ໂດຍ ສະບາຍດີເດີ ໂດຍ ໃສ່ຈັກຄົນມາຮັບມື້ນີ້? ຈັ່ງວ່າຈັກສີ່ຫ້າຄົນນີ້ບໍ່ ຫຼືວ່າແນວໃດແຫຼະ? ຊຸມເຮົານະມີສີ່ຄົນ ມີແຕ່ພວກເຈົ້ານີ້ແຫຼະ ໂອ້ ບໍ່ໄດ້ມີຜູ້ອື່ນໂທຫາບໍ່? ອັນ ເທົ່າໃດເຮົາຖາມແດ່ ຄ່າລົດຈາກບ້ານໂຄກໄປຮອດອັນຂົວມິດຕະພາບນີ້ຄົນລະ? ຄົນລະ 100 ໂອ້ ຄົນລະ 100 ບາດ ພີ່ນ້ອງເອີຍ ຖືວ່າ ໂອ້ ທາງປ້າກໍໄດ້ ກໍມີຢູ່ ແຕ່ເພິ່ນຍັງບໍ່ມາແຕ່ທາດໂພນພຸ້ນ ເຂົາກໍວ່າຊິໄປນຳກັນ ມາພີ້ໂຊກໄຊ ໂຕໂທເດ້ ນະ ພີ່ນ້ອງເອີຍ ຖົງໂຕນ້ອຍເຮົານະ ມາໄວ້ນີ້ກໍໄດ້ອ້າຍ ແລ່ນທຸກມື້ບໍ່? ທຸກມື້ ເອີ ໄປເອົາຂຶ້ນດີລະ ໄດ້ ເອົາຢາດົມກ່ອນ ທວນລົດນະ ມາເດີພີ່ນ້ອງເອີຍ ຄິດຮອດແຕ່ລູກຊາຍແຫຼະ ຈັກແລ້ວ ລອງໂທຖາມເຂົາເບິ່ງດູ ເຈົ້າມີເຟສເຂົາບໍ່ອ້າຍ? ໃຜ? ເຂົາກໍວ່າຊິລົງ ແຕ່ວ່າເຂົາຍັງໄປພະທາດໂພນ ໂອ້ ລຸງລາວແບກເອົາເຂົ້າສານໄປຕ້ອນລູກຊາຍລາວ ໄປບໍ່ທວນ ໄປນຳແມ່ໂຕ ປ້າລຸງ ເຂົ້າສະຫານວ່າຄືເຂົ້າເຈົ້ານະ ເຂົ້າເຈົ້າຫຼືເຂົ້າໜຽວ? ເຈົ້າ ໄວ້ຫັ້ນແລ້ວ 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 ໄປ ຍັດຂຶ້ນລົດເບິດນີ້ ເຂົ້າເຈົ້າຕິ ເອີ ເຂົ້າສານຫຼືເຂົ້າເຈົ້າ ເຈົ້າຜູ້ ທາງປ້າກະ ຕອນນີ້ກະລໍກັນພີ່ນ້ອງເອີຍ ເບິ່ງລູກຫຼ້າ ເອີຍ ແພງລູກຊາຍແຫຼະ ໄປບໍ່? ໄປນຳແມ່ບໍ່? ໄປບໍ່? ແມ່ໄປຫາອ້າຍເທ່ກ່ອນເດີ ແມ່ໄປຫາອ້າຍເທ່ກ່ອນເດີ ຢູ່ເຮືອນເດີລູກເດີ ແພງແດ່ນະ ແພງແດ່ນະບາດນີ້ ເອົ້າ ຢູ່ກັບປ້າເດີ ປ້າກັບເບິ່ງຫຼານແດ່ ຫຼານຊິລົງສົ່ງແລ້ວບັດນີ້ ລົງຮຽນ ເອີ ໄດ້ໆ ສະບາຍດີປ້າລຸງກ່ອນ ຊິລົງຮຽນນະ ຢ່າດື້ ແມ່ບໍ່ແພງເດ້ ເບັງແດ່ ເອົາ ກໍມື້ອື່ນກໍຍັງຊິລົງຢູ່ເນາະ ລົງອີກມື້ ມື້ກໍໄດ້ ພີ່ນ້ອງເອີຍເນາະ ສະບຸນກະຊິເດີນທາງໄປກ່ອນບັດນີ້ ຕິດຕາມເບິ່ງ ແລ້ວກໍໃຫ້ກຳລັງໃຈສະບຸນແດ່ເດີພີ່ນ້ອງ ຊ່ວງນີ້ທາງສະບຸນກະບໍ່ມີວຽກເນາະ ກໍເລີຍຖືໂອກາດນີ້ໄປຢ້ຽມທັງລູກຊາຍ ພີ່ນ້ອງເອີຍ ສະບຸນກໍໄດ້ໄປຢ້ຽມຢາມກ່ອນ ກໍຄິດຮອດຢູ່ ຜູ້ນ້ອຍກໍໄດ້ລູກຫຼ້າເນາະ ວ່າໄປຫາລູກຊາຍກົກກໍແມ່ນ FC ເຮົາກໍໃຫ້ກຳລັງໃຈສະບຸນຫຼາຍເດ້ພີ່ນ້ອງ ສະບຸນກໍດີໃຈເນາະ ທີ່ວ່າມີ FC ເພິ່ນໃຫ້ກຳລັງໃຈແມ່ໆເນາະ ໃຫ້ກຳລັງໃຈສະບຸນ ຂອບມົກຂອບໃຈເດີເນາະ ທີ່ໃຫ້ກຳລັງໃຈລູກເນາະ ທີ່ຄອມເມັນມາ ທັງເອື້ອຍທັງອ້າຍ ທຸກໆຄົນ FC ຂອງສະບຸນເນາະ ທີ່ເພິ່ນຮັກແພງສະບຸນນັ້ນແຫຼະ ຂອບໃຈຫຼາຍໆ. ຖ້າວ່າຜູ້ໃດຢາກມາຫຼິ້ນນຳສາວບຸນກໍມາຫຼິ້ນໄດ້ພີ່ນ້ອງເອີຍ. ສາວບຸນຢູ່ແຖວໂຮງບານທຳມະສາດນັ້ນແຫຼະເນາະ ເພາະວ່າລູກຊາຍເຮັດວຽກຢູ່ຫັ້ນ. ຈຸດປະສົງກໍ ບາງຄົນເພິ່ນກໍວ່າໄປທ່ຽວບໍ່ ບໍ່ໄດ້ເຮັດສາຍບຸນລະບໍ່ ເຮັດຄືເກົ່າພີ່ນ້ອງ. ຫຼັງຈາກສາວບຸນກັບມາພຸ້ນແຫຼະ ບໍ່ໄດ້ວ່າໄປທ່ຽວດອກ ອັນນີ້ສາວບຸນໄປຢ້ຽມລູກ ເພາະວ່າຄັນຊິໄປທ່ຽວມັນກໍຕ້ອງໃຊ້ຈ່າຍຫຼາຍ. ສາວບຸນເວົ້າໄປຢ້ຽມລູກ ໄປຢູ່ຫ້ອງລູກຫັ້ນແຫຼະ ໄປບ່ອນທຳງານຂອງລູກຫັ້ນແຫຼະ ໄປຖາມຂ່າວຖາມຄາວເຂົາວ່າຢູ່ດີມີແຮງບໍ່ ຈັ່ງໃດເນາະ. ດຽວຊິໄປລົດກ່ອນບາດນີ້ ນ້ອງເອີຍ. ບາດນີ້ ໂຊກໄຊເອີຍ ໄປ ໄປຂຶ້ນລົດ. ໂຊກໄຊກໍກຳລັງຊິລົງຮຽນໃສ ປ້າລະຊິໂທຫາໃຜບາດນີ້? ໄປທວນ ໄປບໍ່ຫຳ? ໂອ້ ຂ້ອຍລະຊິຈອດໃຫ້. ໄປ ໄປບໍ່? ຄ່າລົດເພິ່ນກໍຍັງຄືເກົ່າພີ່ນ້ອງເອີຍ ເທົ່າໃດປີກໍ 100 ຄືເກົ່າ. 100 ແລ້ວ ຄຳຂ້ອຍ ຄິດໃສ່ຜູ້ບໍ່ມີລົດເນາະ. ໄດ້ແລ່ນທຸກມື້ຢູ່ບໍ່ ເຂົ້າມາບ້ານເຮົານີ້? ຊິໄດ້ມື້ສີ່ຄົນຫ້າຄົນເນາະ ແລ້ວກໍສີ່ຄົນນີ້ກໍ 400 ພີ່ນ້ອງເອີຍ. ຫາກອາຊີບຂອງລາວເດ້ ແລ່ນລົດໂດຍສານມາຕັ້ງແຕ່ຄາວໃຫ້ໄປທຳງານຢູ່ໄທ ລາວມາຮັບເອົາຢູ່ເຮືອນນີ້ເນາະ. ມາບໍ່? ແລ້ວບໍ່ໄດ້ໂທ. ເອົາໂທຫາໃຜຊະ? ເອົາຊິໂທຫາໃຜ? ໄປຊັ້ນ ໄປ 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 ຂຶ້ນລົດບາດນີ້. ໃສ່ໂຊກໄຊເດ້ ໂຊກໄຊລົງຮຽນແລ້ວ ໄປ. ເອົາເບິດລະບໍ່? ເອົາເບິດທຸກອັນທຸກແນວລະບໍ່? ເບິ່ງເດີ ບັດເບີເດີ ເບິ່ງ. ມາພີ່ນ້ອງເອີຍ ບາດນີ້ເດີ. ຕອນນີ້ເຮົາຂຶ້ນລົດຕູ້ແລ້ວພີ່ນ້ອງ ຂຶ້ນລົດເນາະ ພຸ້ນແຫຼະ ລົງໄປຂົວມິດຕະພາບໄທລາວ. ຕອນນີ້ອອກໄປຜູ້ທາງໂຊກໄຊ ອອກລົດແລ້ວພີ່ນ້ອງເອີຍ. ບາດນີ້ຂອບມົກຂອບໃຈທຸກກຳລັງໃຈເນາະ ພຸ້ນແຫຼະ ຕອນຂ້າມໄປຈັກໂມງ ຜູ້ທາງປ້າໃຫຍ່ເຮົາ ໃສ່ແວ່ນ ໄປພີ່ນ້ອງ ເພິ່ນອອກທາງພີ້. ຕອນນີ້ກໍອອກທາງແລ້ວພີ່ນ້ອງເອີຍ. ຄ່າລົດເພິ່ນກໍ 100 ໜຶ່ງຄົນໜຶ່ງກໍໄດ້. ມາຕິດຕາມໄປນຳກັນເນາະ. ຂອບມົກຂອບໃຈ FC ທຸກຄົນທີ່ໃຫ້ກຳລັງໃຈ. ພຸ້ນແຫຼະ ໄປພໍ້ກັນພຸ້ນແຫຼະ ວ່າສາວບຸນຮອດໃສ ຈັ່ງຊິຖ່າຍໃຫ້ FC ໄດ້ເບິ່ງໄດ້ຊົມນຳກັນເດີເນາະ. ໄປແລ້ວພີ່ນ້ອງ ສຳບາຍດີ.